ຖືວ່າທີມ ລອງເບິ່ງຄັ້ງແລກ ຖືວ່າທີມງານໜອງເຂັດເລື່ອງມື້ນີ້. ແມ່ນແລ້ວ ໂດຍເຈົ້າ ແມ່ນແລ້ວ. ສຳພາດເພິ່ນເດ້ ເປັນຈັ່ງໃດ ຄັ້ງແລກນະ ຕື່ນເຕັ້ນຢູ່ບໍ່? ອັນນີ້ຊິເຂົ້າລຸຍ ເຂົ້າສູ່ສະໜາມເນາະທຸກຄົນ. ອັນນີ້ນະ ວອມ ວອມ. ຍັງຊ້ອມຢູ່ບໍ່ດຽວນີ້? ຍັງຊ້ອມຢູ່ ຍັງບໍ່ໄດ້ລົງ? ຍັງ. ອັນນີ້ເຕະຊ້ອມຊື່ໆເນາະ. ໂອເຄ ລົງຕົວຈິງ. ທີມງານເພິ່ນຍັງຊ້ອມຢູ່ທຸກຄົນເອີຍ. ນີ້ຄືທີມງານເພິ່ນເນາະ ທີມງານໜອງເຂັດເລື່ອງກັບນາເຮືອງແມ່ນບໍ່? ທີມງານນາເຮືອງກັບໜອງເຂັດເລື່ອງບໍ່? ແມ່ນໆໆ ນາເຮືອງຢູ່ຝັ່ງນັ້ນເນາະ ໜອງເຂັດເລື່ອງຢູ່ຝັ່ງໃຕ້ທຸກຄົນເອີຍ ໃຫ້ເຊຍແດ່ເດີ ໜອງເຂັດເລື່ອງເຮົານີ້ ນີ້ໆໆ ໜອງເຂັດເລື່ອງເຮົາກັບນາເຮືອງ. ເພິ່ນຍັງຊ້ອມກັນຢູ່. ເປັນຢູ່ບໍ່? ອັນນີ້ຍັງທົດສອບເນາະ ທົດສອບແບບຊ້ອມ ຊ້ອມຕະກໍ້ ຍັງບໍ່ໄດ້ລົງແຂ່ງຂັນແບບຕົວຈິງຢູ່ທຸກຄົນເອີຍ. ທົດສອບເບິ່ງກ່ອນວ່າຜູ້ໃດຊິຊະນະໃນການຊິງແຊ້ມທຸກຄົນ. ຜູ້ໃດຊິເປັນແຊ້ມ ເປັນຮອງແຊ້ມ ກະຢູ່ໃນລະຫວ່າງຊິງແຊ້ມຫັ້ນລະ. ທີມງານໜອງເຂັດເລື່ອງ ແລະ ນາເຮືອງເນາະ. ເປັນຢູ່ບໍ່? ນີ້ຄືລົ້ມລະ. ອັນນີ້ຄືການຮັບຊົມຂອງບ້ານໜອງເຂັດເລື່ອງຄຳເຮົາ ຮັບຊົມກັນຫຼາຍຄົນເນາະ. ຂາເຊຍ ເຊຍທັງສອງທີມ ເຊຍ ໂອ້ຍ ລູກຕາຍແລ້ວນີ້ນະ ເຊຍທັງສອງທີມ ເຊຍທັງນາເຮືອງ ເຊຍທັງໜອງເຂັດເລື່ອງ. ພາ ລູກຊາຍ ລູກຊາຍ. ຕອນນີ້ກໍຫຼາຍໆຄົນກໍຄືກຳມະການເນາະ ຢູ່ໃນຊ່ອງຢູທູບຂອງບ່າວພອນບ້ານນາຄືເກົ່າທຸກຄົນເອີຍ. ນີ້ຄືນັກກິລາເຮົາ ຝັ່ງນາເຮືອງເນາະ ນີ້ນະ ນັ້ນຄືຝັ່ງໜອງເຂັດເລື່ອງ. ເພິ່ນກໍຍັງທົດສອບຢູ່ ເພິ່ນຍັງບໍ່ທັນໄດ້ເຕະເອົາຈິງເອົາຈັງ. ນີ້ ເພິ່ນຍັງຝຶກຊ້ອມຢູ່ ລົງງາມຂະໜາດເລີຍ. ເອົາຈິງເອົາຈັງແລ້ວທຸກຄົນເອີຍ ທີມງານໜອງເຂັດເລື່ອງ ແລະ ທີມງານນາເຮືອງເນາະ ເອົາຈິງເອົາຈັງລະ. ເອົາ ທາງໃຕ້ ຝ່າຍໃຕ້ກໍຄືໜອງເຂັດເລື່ອງ ຝ່າຍເໜືອນາເຮືອງ. ໂອ້ຍ ບັກຈັນ ຈັນຄືຕູ້ແທ້ວະ. ທີມງານນາເຮືອງ ອ້າວ ເສີບບໍ່ຫຼອດ ເສີບບໍ່ຂວ້າງເນາະ. ທີມງານໜອງເຂັດເລື່ອງ ຢັບ ໜອງເຂັດເລື່ອງຊະນະໄປ. ອັນນີ້ນາເຮືອງເນາະ ໜອງເຂັດເລື່ອງ ທີມຕະກໍ້ຂອງໜອງເຂັດເລື່ອງ. ນາຍ ໜອງເຂັດເລື່ອງກິນໄປ 4-1 ເພິ່ນວ່າ 3-1. ຈັນ ອອລະສາ.